ເອົາເນາະພີ່ນ້ອງ ບ່າວພອນກໍຍັງຢູ່ທີ່ບ້ານນ້ອງໄກ່ທອງ ບ້ານນ້ອງປຸ້ຍເນາະ ກໍຄືສຳລັບຄລິບນີ້ກໍຊິໄດ້ມາສອບຖາມເພິ່ນເພີ່ມເຕີມເນາະພີ່ນ້ອງ ກ່ຽວກັບອັນນ່າເຮືອນຊານຂອງເພິ່ນນີ້ແຫຼະເນາະ. ຖ້າວ່າໄດ້ຕົກລົງຊື້ທີ່ດິນລຽບຮ້ອຍເນາະພີ່ນ້ອງ ກະເພິ່ນຈະອັນຍ້າຍໄປເລີຍບໍ່ ຫຼືຈັ່ງໃດເນາະ. ສະບາຍດີແມ່ນ້ອງໄກ່ທອງ. ສະບາຍດີ. ເຮັດອີ່ຫຍັງນໍນີ້? ເກືອໝູ. ໝູຜູ້ໃດເອົາໃຫ້? ໝູໃນບ້ານນີ້ໃຫ້. ເພິ່ນໃຫ້ຊື່ໆບໍ່ ຫຼືໃຫ້ລ້ຽງ? ຖ້າໃຫ້ລ້ຽງ. ລ້ຽງເອົາລູກມັນວ່າຊັ້ນຊະ. ໂດຍ. ລ້ຽງເອົາລູກ. ເປັນໃດເລື່ອງດິນນະ ພໍເອົາຢູ່ບໍ່? ເລື່ອງດິນຫັ້ນພໍເອົາແລ້ວ. ພໍເອົາຢູ່ເນາະ. ໂດຍ. ຊຶ່ງບ່າວພອນກໍໄດ້ຖາມຫຼາຍໆຄົນຢູ່ ເພິ່ນກໍບອກວ່າກໍປະມານນີ້ລະ ເພາະວ່າດິນແຄມທາງເນາະ. ໂດຍ. ເປັນທາງໃຫຍ່. ຖ້າວ່າຢາກໄດ້ກວ້າງກວ່ານີ້ຕ້ອງດິນຢູ່ຊອຍ ດິນຢູ່ນອກທາງເນາະ. ໂດຍ. ອັນນັ້ນຊິໄດ້ກວ້າງຢູ່ ເພິ່ນວ່າເງິນປະມານສ່ຳນີ້ເນາະ. ໂດຍ. ສົມມຸດວ່າໄປຊື້ບ່ອນອື່ນເນາະ ອັນນີ້ສົມມຸດໄປຢູ່ແຖວເຂດບ້ານອ້າຍແກ້ວ ບ້ານໜອງເບີຍນະ. ໂດຍ. ເຈົ້າຊິໄດ້ກວ້າງກວ່ານີ້ໄດ໋ ເຂົາເຈົ້າວ່າ. ໂດຍ. ຊິໄປຢູ່ບໍ່ລະ? ໄດ້ກວ້າງ ໄດ້ຢູ່ປະມານ 30 ຄູນ 20 ອັນປະມານ 30 ລ້ານນີ້ ແຕ່ວ່າມັນກໍມີທາງເຂົ້າຢູ່ເປັນຊອຍ ທຸກຄົນກໍໜ້າຈະເຫັນເນາະ. ບ້ານໜອງເບີຍ ບ້ານອ້າຍແກ້ວ ແລ້ວກະດິນຊາວບ້ານຊື້ຕໍ່ກັບບົກນະ ຖ້າໄດ້ນະຫັ້ນກະຊິໄດ້ກວ້າງ 30 ຄູນ 30 ກໍຈັກວ່າຢາກໄດ້ ຜູ້ບໍ່ຈັກໂຕນັ້ນໄດ໋. ໂດຍ. ແຕ່ດຽວນີ້ພັດໄດ້ແຕ່ 15 ຄູນ 20 25 ເນາະ. ໂດຍ. ຊິເອົາໂຕໃດດີ? ອັນນັ້ນກະດິນພຽງເດ້ ດິນພຽງ ດິນສະອາດ ແລະບໍ່ໄດ້ຫຼຸບຄືແບບນີ້ ແຕ່ບັດນີ້ຫາຫຼຸບ ແຕ່ວ່າ ໂດຍ ຕິດທາງໃຫຍ່ ແຕ່ອັນນັ້ນກໍມີຊອຍເຂົ້າ. ເຈົ້າເຫັນແລ້ວວ່າ ເຮືອນນ້ອງເບີຍ ເຮືອນອ້າຍແກ້ວ? ເຫັນແລ້ວ. ກໍບໍ່ໄກກັນໃດ໋ ສົມມຸດວ່າ ໂດຍ ໄດ້ຢູ່ແລ້ວ 20 ຄູນ 25 ຖ້າວ່າອັນໄປຊື້ແຖວນັ້ນ ເງິນປະມານ 30 ລ້ານ. ໂດຍ ໄດ້ຢູ່ປະມານສ່ຳນັ້ນ ໄດ້ຢູ່. ເນາະ. ອັນນີ້ບໍ່ ເຈົ້າກໍຊິໄດ້ດິນກວ້າງໄດ໋ລະ. ອັນນີ້ມັນບໍ່ຢາກໄດ້ກວ້າງປານໃດ. ບໍ່ຢາກກວ້າງປານໃດ ກະເວົ້າງ່າຍບໍ່ກວ້າງເນາະ. ໂດຍ. ກະຊິເປັນແບບນີ້ ແຕ່ວ່າໃກ້ແຄມທາງ ໃນອະນາຄົດທາງເສັ້ນນີ້ເພິ່ນຊິເຮັດເປັນທາງດຳເດ້ພີ່ນ້ອງເອີຍ. ໂດຍ. ເນາະ. ໂດຍ. ແຕ່ວ່າຖ້າວ່າຊື້ແຖວອັນນ່າ ແຖວອັນບ້ານອ້າຍແກ້ວຫັ້ນເນາະ. ໂດຍ. ກະໜ້າຈະໄດ້ຢູ່ 20 ຄູນ 25 ຫຼືວ່າ 20 ຄູນ 30 ໃນລາຄາ 30 ລ້ານນະ ຫຼືວ່າຈັ່ງໃດ ລອງຄິດເບິ່ງດູເຈົ້າ ຊິເອົາຈັ່ງໃດດີ? ຈັກເລີຍ ຄິດບໍ່ອອກ. ຢາກໄດ້ດິນກວ້າງບໍ່ ຫຼືວ່າຢາກໄດ້ດິນເພື່ອອະນາຄົດແຄມທາງບໍ່ ຫຼືຈັ່ງໃດ? ກໍບໍ່ໄດ້ໄກເດ້ບ້ານອ້າຍແກ້ວເນາະ ຈາກນີ້. ໄກໆຕິ. ຢູ່ພຸ້ນກະຂຶ້ນກັບບ້ານນີ້ຄືເກົ່າ ຢູ່ໃສກໍໄດ້. ຄືເກົ່າ ກໍບົດມັນໄກ ຄອຍເວລາມັນຄ່ຳວັດເດ້ ຊິຍ່າງໄປ. ຊິຍ່າງໄປໃສ? ເອົ້າ ຂ້ອຍກໍເຂົ້າວັດເດ້. ອັນນີ້ກໍຢາກຮອດແຫຼະ ຢາກຮອດວັນເສົານີ້ ຖືກຫັ້ນ ຄ່ຳວັດຫັ້ນ. ກໍບໍ່ໄດ້ໄກໂຊນນະ ອອກມານີ້ ບໍ່ໄດ້ໄກ ເຂົາກໍຍ່າງລົງວັດຢູ່ ກໍໃກ້ໂຮງໝໍນຳຢູ່ໂຊນນະ ໃກ້ໂຮງໝໍ ແລ້ວກໍໃກ້ຕະຫຼາດ ຈາກຕະຫຼາດນີ້ ຢູ່ພຸ້ນລະໄກກວ່າເນາະ ຕະຫຼາດຈຸດສຸມຢູ່ພີ້ໄກກວ່າ. ໂດຍ. ບ່າວພອນຄິດວ່າຢູ່ພຸ້ນ ໝາຍເຖິງວ່າຊຸມຊົນໃຫຍ່ແດ່ ແຕ່ກໍບໍ່ໄດ້ແອອັດດອກ ກະມີແຕ່ວ່າຊິລອງອັນນ່າໄປຄຸຍກັບເຈົ້າຂອງດິນທາງນັ້ນກ່ອນເນາະ. ໂດຍ. ເພື່ອວ່າເຈົ້າໄດ້ຫຼາຍຫັ້ນນະ. ໂດຍ. ສົມມຸດວ່າ 30 ຄູນ 30 30 ລ້ານນີ້ຢູ່ ພໍເອົາເດ້ເນາະ. ໂດຍ. ກວ້າງໂຕນີ້ ກວ້າງໂຕນີ້ປະມານເທົ່າໜຶ່ງ. ໂດຍ. ຫັ້ນນະ ກໍມື້ນີ້ເຈົ້າໄດ້ 30 ຄູນ 30 ນີ້ກໍປາໂທ້ ເຮັດຄອກກົງຄອກໄກ່ເນາະ ປູກຜົງປູກຜັກ. ໂດຍ. ຄັກຢູ່. ມີແຕ່ວ່າບ່າວພອນຊິໄປສອບຖາມເຈົ້າຂອງດິນທາງນັ້ນອີກທີເນາະພີ່ນ້ອງ ເພື່ອຈະມາປຽບທຽບເນາະ. ສົມມຸດວ່າເຈົ້າຂອງດິນຢູ່ພຸ້ນເພິ່ນຂາຍ ໝາຍເຖິງວ່າ 20 ຄູນ 20 ໃນລາຄາ 30 ລ້ານ ກະມາເອົາຢູ່ນີ້ເນາະ. ໂດຍ. ສົມມຸດວ່າ ໂດຍ ໂດຍ. ສົມມຸດວ່າ 20 ຄູນ 30 ກະ ໂອ້ ຢາກໄປເອົາທາງນັ້ນພຸ້ນແຫຼະເນາະ ມັນກວ້າງຢູ່. ໂດຍ. ສົມມຸດວ່າ 20 ຄູນ 20 ນີ້ກະໄລ່ເລ່ຍແລ້ວກະປຽບທຽບ ມັນກະແຄມທາງມັນກະສະດວກຢ່າງໜຶ່ງ ໃນອະນາຄົດແບບເຮົາອັນນັ້ນອັນນີ້ເນາະ. ໂດຍ. ແຕ່ນັ້ນກະມີທາງເປັນຊອຍເຂົ້າໄປ ຄັກເບິດຊອງເນາະພີ່ນ້ອງ. ເອົາຈັ່ງໃດດີແລ້ວບັດນີ້ ຫຼືວ່າໄປຖາມເບິ່ງເຈົ້າດິນກ່ອນຫັ້ນບໍ່ເນາະ? ໂດຍ. ຄວາມໝາຍວ່າເຈົ້າຢາກຢູ່ທາງໃດຊະ? ຫຼືວ່າຢູ່ໃສກໍໄດ້ ແລ້ວແຕ່ຜູ້ໃຫຍ່ຊື້ໃຫ້ເນາະ. ໂດຍ. ບໍ່ ເບື້ອງເລິກໆນະ ໃນໃຈຢາກຢູ່ໂຊນໃດ? ເຈົ້າກໍຄິດວ່າທາງນັ້ນບໍ່ຢາກຢູ່ ເພາະເຈົ້າບໍ່ເຄີຍເນາະ. ບັດຢູ່ແລ້ວກໍສະດວກໄດ໋ ທາງນັ້ນກໍໄດ້. ໂດຍ. ແຕ່ວ່າພົນລະພາກເດ້ ວ່າຢາກຢູ່ແຫຼະ ຄັນມີແນວນີ້ກໍຢາກໄດ້ແນວນີ້. ຍັງບໍ່ລຶ້ງແຖວນັ້ນ. ໂດຍ. ຍັງບໍ່ເຄີຍຊິນ. ຍາກແບບນັ້ນນະ ແຕ່ວ່າ ຖ້າວ່າໄດ້ດິນກວ້າງເດ້ຊະ ໄປບໍ່? ຖ້າວ່າໄດ້ດິນກວ້າງ 30 ຄູນ 30 ແມັດແບບນີ້ ໃນລາຄາເທົ່າເດີມ ແຕ່ໄດ້ດິນກວ້າງ. ໂອ້ ເປັນຂ້ອຍກໍໄປດິນກວ້າງພຸ້ນແຫຼະ. ທາງນີ້ກໍຂ້ອຍໄປທາງນັ້ນເດ້. ຮະ? ຂ້ອຍໄປແຫຼະ ຖ້າໄດ້ກວ້າງໄດ໋. ໂດຍ. ໄດ້ 30 ຄູນ 30 ຂ້ອຍກໍໄປພຸ້ນແຫຼະ ຂ້ອຍກໍໄດ້. ໂດຍ. ມີສະດວກສະບາຍ ມີບ່ອນປູກຜັກປູກ ນັ້ນລະ ນັ້ນລະ ສະບາຍໃຈແລ້ວ. ຂ້ອຍມີບ່ອນປູກ. ເອົາ ສົມມຸດວ່າຕົກລົງຊື້ທີ່ດົງທີ່ດິນນີ້ ເຮືອນນີ້ ຕ້ອງຫາລູກໃພ້ກັບລູກຊາຍແລ້ວມາຂົນຊ່ອຍເນາະ. ໂດຍ. ຄືຈັ່ງວ່າລູກຊາຍກໍມີລົດອີແຕນບໍ່? ບ້ານເມຍນະ ເພິ່ນແກ່ພື້ນມາສົ່ງມື້ນັ້ນບໍ່? ໂດຍ. ຫາເພິ່ນເຕີມນ້ຳມັນໃຫ້ເພິ່ນ. ເຂົາກໍຢືມ ລາວຢືມລົດເຂົາຫັ້ນແຫຼະ. ເອົາ ບໍ່ແມ່ນລົດພໍ່ເຖົ້າແມ່ເຖົ້າບໍ່? ບໍ່. ເອົາລະ ລາວບໍ່ໃຫ້. ຢືມລົດຄົນຕ່າງຫາກອີກ. ໂດຍ. ລ້ຽງໝູເພື່ອຈະໃຫຍ່ເນາະ. ໂດຍ. ລ້ຽງເອົາລູກມັນວ່າຊັ້ນຊະ. ໂດຍ ເອົາລູກຫັ້ນແຫຼະ. ແມ່ມັນກໍສົ່ງຄືນກັບລູກທີ່ມັນອອກມາເນາະ. ໂດຍ ແມ່ກໍສົ່ງຄືນລູກ. ເຈົ້າຊິຫຼຸບຫຼືເຈົ້າຊິໄດ້ດີອັນນີ້ ເພື່ອເຈົ້າ ເພື່ອໝູໃຫຍ່ ເພື່ອມັນໄດ້ລູກ ເຈົ້າຊິບໍ່ເບິດຮຳເປັນເທົ່າໃດບໍ່? ຈັກວ່າເອົາເງິນໂຕໄປຊື້ຮຳນີ້ ໄປຊື້ໝູສ່ວນຕົວດີ ຈັກວ່າໂອເຄບໍ່ຈັກ. ມັນບໍ່ມີເງິນ. ເຫດຜົນນີ້ບໍ່ມີເງິນ. ໂດຍ. ເພື່ອໝູໂຕນີ້ໃຫຍ່ ເພື່ອເກີດລູກ ເຈົ້າຊື້ຮຳມານີ້ ເຈົ້າດູແລອີກ. ໂດຍ. ຂ້ອຍວ່າ ໂອ້ຍ ແມ່ນ ຂ້ອຍວ່າຫຼຸບນະ ຂ້ອຍວ່າ. ແມ່ນແຫຼະ. ເຂົາໃຫ້ຈັກໂຕ ໂຕດຽວບໍ່? ສົມມຸດມັນໄດ້ລູກ ບາງເທື່ອສອງໂຕ ເທື່ອສາມໂຕ ລາວໃຫ້. ໃຫ້ຫັ້ນໃດ໋. ໂດຍ. ຄຳວ່ານັ້ນກໍຄືຢູ່ເນາະ. ໂດຍ. ໂຕດຽວປະໂຕ ຊ່ຳນີ້ແຫຼະຈັ່ງເອົາເນາະ ເວລາລູກໝູເກີດ. ໂດຍ. ຊ່ຳນີ້ແຫຼະ ເພື່ອຊິລ້ຽງໃຫ້ມັນໃຫຍ່. ຈັ່ງແລະໃຫຍ່ແລ້ວຈະປ່ອຍໄປທຳມະຊາດ ຈະບໍ່ໄດ້ເກືອບໍ່ ຫຼືວ່າຕ້ອງເກືອຄືກັນ? ເກືອຄືກັນນັ້ນແຫຼະ ມັນບໍ່ມີເຮັດແນວໃດກໍຕ້ອງ ເດ ດຸດລະ ດຸດເດີນລະ ເດີນເພພັງບໍ່ໄດ້ໝູ. ວ່າຂໍລ້ຽງ ບໍ່ມີສັງ ທຸກຍາກ ບໍ່ມີບ່ອນເພິ່ງບ່ອນອາໄສ. ວ່າ ຮຽນດຸດ ຮຽນດຸດເລີຍພີ່ນ້ອງເອີຍ. ຄິດວ່າອະນາຄົດຕໍ່ໄປ ນັ້ນແຫຼະ ເຂົາວ່າ ເອົາ ຄັນຢາກໄດ້ໝູຫັ້ນ ເອົາ ຈະເອົາເມືອລ້ຽງໂຕໜຶ່ງ ມັນບໍ່ມີ. ກະເນາະພີ່ນ້ອງ ເລື່ອງເງິນຊື້ດິນນີ້ກະ ອັນນັ້ນ ນຳຊ່ອງບ່າວນ້ອຍຊຽງລາຍນີ້ ເພິ່ນກໍວ່າມີຢູ່ 2 ລ້ານ ເພິ່ນຊິເຂົ້າໃນການສົມທົບເນາະ. ໂດຍ. ແຕ່ວ່າໃນຊ່ອງຂອງປ້າພອນມີສອງທ່ານເນາະພີ່ນ້ອງ ທີ່ຈະສົມທົບເຂົ້າມາ. ທ່ານທີໜຶ່ງນະ ເພິ່ນສົມທົບເຂົ້າມາແລ້ວ. ໂດຍ. ທ່ານທີໜຶ່ງນະ ເພິ່ນສົມທົບເຂົ້າມາ ຕອນທີໜຶ່ງເພິ່ນກໍໂອນເຂົ້າມາ 5,500 ບາດ, ຕອນທີສອງເພິ່ນກໍໂອນເຂົ້າມາ 5,500 ບາດເນາະ 5,500 ບາດ, ຕອນທີສາມກໍ 23,000 ບາດ. ຕ່ວ່າເພິ່ນໃຫ້ບ່າວພອນຄ່ານ້ຳມັນ 500 ບາດນະພີ່ນ້ອງ ກໍເຫຼືອຢູ່ເທົ່າໃດ 33,500 ບາດ ປະມານນີ້ແຫຼະເນາະ. ແລ້ວກໍມີອີກ FC ທ່ານໜຶ່ງ ເພິ່ນກໍບໍ່ປະສົງອອກນາມເນາະພີ່ນ້ອງ ເພິ່ນເປັນຄົນຝັ່ງໄທເນາະ ເພິ່ນກໍມື້ວັນກ່ອນເພິ່ນກໍຝາກເງິນມາ 1,500 ບາດ ແລ້ວເພິ່ນກໍໃຫ້ບ່າວພອນໄປຊື້ວິທະຍຸສອງໜ່ວຍ ໃຫ້ນ້ອງລິນດາ ກັນຍາ ໜ່ວຍໜຶ່ງ ແລ້ວກໍຂອງຢູ່ຂອງກິນ ແລ້ວກໍໃຫ້ນ້ອງຕຸ້ຍໜ່ວຍໜຶ່ງ. ບ່າວພອນກໍຊື້ເງິນເພິ່ນຈົນເບິດເນາະ ແຕ່ມື້ໜ້າພຸ້ນແຫຼະຈັ່ງຊິໄດ້ເອົາວິທະຍຸໄປໃຫ້ນ້ອງຕຸ້ຍ ຕອນນີ້ກໍຍັງບໍ່ທັນມີໂອກາດ. ນັ້ນລະ ເພິ່ນກໍຊິສົມທົບເຂົ້າມາ ເພິ່ນວ່າ 10,000 ບາດ ເພິ່ນວ່າ ກໍສະຫຼຸບແລ້ວນະ ເປັນເທົ່າໃດລະ? 33,000 ບໍ່ເບິ່ງ 33,500 ບາດ ມາບວກ 10,000 ຕົວນີ້ເປັນ 43,500 ບາດ. ແລ້ວມາບວກຊ່ອງບ່າວນ້ອຍອີກ ອັນນ່າ 2 ລ້ານເນາະ ແລ້ວກໍຄືວ່າຊ່ອງບ່າວຫຼ້າອີກ ເພິ່ນວ່າຢາກສົມທົບເຂົ້າມາ ກໍປະມານເທົ່າໃດນີ້ແຫຼະ ດຳ 100 200 ຫຼຽນນີ້ລະ. ໃນໃຈເຈົ້າຫາຢາກໄດ້ກວ້າງໆເນາະ ດິນເນາະ. ຢາກໄດ້ກວ້າງໆ. ອໍ ຢາກໄດ້ຈັກ 30 ຄູນ 40 ກໍຍິ່ງດີເນາະ. ໂດຍ. ມີບ່ອນປູກຜັກ ປຸດຂ້ອຍຫັ້ນຢູ່. ເອົ້າ ສົມມຸດໄປຢູ່ທາງນັ້ນໄດ້ບໍ່ຊະ ທາງບ່ອນໂຮງເລື່ອຍ? ຢູ່ບໍ່ໄດ້. ດິນກວ້າງໄດ໋ນະ ແຕ່ວ່າດິນອັນສ້າງໄຊ ຕອນທີແລກເຮົາອັນ ຕອນທີແລກນະ ເຮົາອັນນີ້ ເຮົາວ່າຊິຊື້ໃຫ້ທາງນ້ອງເບີຍ ຕອນແລກໆ ໄປເບິ່ງແລ້ວ ດິນສ້າງໄຊ ຮ້ານສ້ອມແປງ ເພິ່ນວ່າເພິ່ນຈະຂາຍ 60,000 ບາດ ໂຕນະ ມັນກວ້າງໄດ໋. ໂດຍ ປະມານ 40 ຄູນ 60 ນີ້ແຫຼະ. ໂອ້ ອັນນັ້ນເຮັດເປັນສວນໄດ້. ເຮັດເປັນສວນໄດ້ເນາະ. ເປັນສວນໄດ້ໂຕນະ ແຕ່ວ່າ 60,000 ບາດ. ແຕ່ອັນນີ້ກໍໄດ້ແລ້ວເດ້ ເທົ່າໃດ 40,000 ກວ່າໆ ລວມຂອງບ່າວນ້ອຍກໍພໍດີເປັນເທົ່າໃດ ເກືອບ 50,000 ເນາະ. ໂດຍ. ແຕ່ກະທາງບ່າວຫຼ້າສົມທົບອີກ ໂອ້ ໄດ້ດິນກວ້າງ ຢູ່ໂຊນນັ້ນໄດ໋ ຢູ່ໂຊນອັນພາກຕັງຫວາຍ ບ້ານຕັງຫວາຍ ດິນຈັດສັນແຖວນະ ສ້າງໄຊເພິ່ນຢາກຂາຍ. ຄັນໄດ້ຢູ່ພຸ້ນແຮງຄັກແຫຼະ ຂ້ອຍໄປເບິ່ງມາແລ້ວ ໄປເບິ່ງຊ່ວງອັນຊ່ວຍເຫຼືອນ້ອງເບີຍແລກໆນະ. ປ້າດ ເອົາເນາະພີ່ນ້ອງ ສະຫຼຸບແລ້ວກໍຄືເລື່ອງທີ່ດິນນີ້ກະຍັງບໍ່ທັນໄດ້ຕົກລົງຊື້ເດີພີ່ນ້ອງ ໂຕນີ້ເນາະ. ຄືຄວາມໝາຍວ່າຊິໄປຖາມເບິ່ງອີກບ່ອນໜຶ່ງກ່ອນ ວ່າເງິນລາຄາປະມານນີ້ໄດ້ປະມານແມັດຈັກແມັດເນາະ. ດຽວຊິໄປຖາມເນື້ອທີ່ດິນແຖວບ້ານອ້າຍແກ້ວ ບ້ານນ້ອງເບີຍເນາະພີ່ນ້ອງ ເພາະວ່າເຈົ້າຂອງດິນເພິ່ນກໍວ່າຄືຊິແບ່ງຂາຍດອກ ເພາະເພິ່ນແບ່ງຂາຍນະຫັ້ນນະ ສາມເຈົ້າແລ້ວ. ເຈົ້າທີໜຶ່ງກໍນ້ອງເບີຍ ເຈົ້າທີສອງກໍອ້າຍແກ້ວ ເຈົ້າທີສາມກໍເປັນຄົນບ້ານລຳທວາຍເອງ ເພິ່ນຊື້ໃຫ້ລູກເພິ່ນ ຢູ່ໃນກົກບົກຕໍ່ອ້າຍແກ້ວຫັ້ນເດ້ພີ່ນ້ອງເນາະ. ແລະທີນີ້ລະຕໍ່ໄປອີກ ເພິ່ນກໍວ່າຊິຂາຍອີກ ແຕ່ນັ້ນພຽງງາມໄດ໋. ໂດຍ ພຽງເປັນດິນ ໂດຍ ເປັນດິນດາກພຽງງາມນັ້ນ ແລະກະເນື້ອທີ່ກະບໍ່ໄດ້ຫຼຸບເນາະ ພຽງ ແຕ່ວ່າຊິໄປຖາມເບິ່ງຫັ້ນກ່ອນນະພີ່ນ້ອງ ຖ້າວ່າເງິນຈຳນວນນີ້ໄດ້ຂະໜາດດິນ 30 ແມັດຄູນ 20 ຫຼືວ່າ 30 ຄູນ 30 ກໍໂອ້ ກໍໄປເອົາຢູ່ພຸ້ນແຫຼະເນາະ. ໂດຍ. ກໍຊິກວ້າງແດ່. ຖ້າວ່າໄປຖາມແລ້ວ ເພິ່ນກໍວ່າ 30 ລ້ານ ຂ້ອຍໃຫ້ເຈົ້າໄດ້ແຕ່ 25 ຄູນ 25 ກໍຈັ່ງວ່າເນາະພີ່ນ້ອງ ພິຈາລະນາໃໝ່ ກໍລື່ນກັນບໍ່ຫຼາຍເນາະ. ແຖມຢູ່ຫັ້ນເປັນຊອຍ ຢູ່ພີ້ເປັນຖະໜົນໃຫຍ່. ເອົາ ພີ່ນ້ອງ ຈັ່ງໃດກໍຕາມແຕ່ ມີແຕ່ວ່າມື້ອື່ນກໍພອນຊິໄດ້ໄປຖາມເບິ່ງຢູ່ຫັ້ນເພີ່ມເຕີມເນາະ. ໂດຍ. ໄປຖາມເບິ່ງອີກຄັ້ງກ່ອນເນາະພີ່ນ້ອງ. ເຫດຜົນທີ່ຖາມຫຼາຍບ່ອນກໍຢາກໃຫ້ເພິ່ນໄດ້ດິນກວ້າງໆເນາະ. ໂດຍ. ຢາກໄດ້ປະມານ 20 ຄູນ 20 20 ຄູນ 30 30 ຄູນ 30 ຫຼືວ່າ 30 ຄູນ 40 ກໍວ່າກັນໄປ. ມີແຕ່ວ່າຕອນແລງນີ້ ບ່າວພອນນີ້ຈະໄປຫາເຈົ້າຂອງທີ່ດິນນັ້ນເນາະ ບໍ່ຮູ້ວ່າເພິ່ນຊິຢູ່ເຮືອນຫຼືບໍ່ ບາງທີກໍຊິໂທຖາມເພິ່ນອີກ. ຖ້າວ່າໄດ້ກວ້າງກໍອາດຈະເທໃຈໄປທາງນັ້ນຫຼາຍກວ່າເນາະ. ໂດຍ ໂດຍ. ໄດ້ເມນູຫຍັງກິນມື້ນີ້? ກິນອັນນັ້ນ ເຫັດປົງ. ໄດ້ຫຼາຍບໍ່? ບໍ່ໄດ້ຫຼາຍ ຂ້ອຍບໍ່ໄດ້ໄປຫາ ເຂົາວ່າຢາກໄປຫາຢູ່ ເລີຍວ່າລົງຈອບໄປຊວນ ເລີຍວ່າອັນນັ້ນຄວາຍເຂົ້າໄປກິນໝາກຖົ່ວຂ້ອຍຈົນໝົດ. ສວນໃຜນະ? ສວນເຈົ້າເຮັດຮັບເອງ ແຕ່ວ່າປູກໃນດິນຄົນອື່ນບໍ່? ຂ້ອຍປູກດິນຄົນອື່ນ. ດິນແມ່ເພິ່ນຂໍປູກ. ປູກໝາກຖົ່ວຫັ້ນໃດ໋? ໂດຍ ໂດຍ ໂດຍ. ຄລິບກ່ອນນະ ເຮົາໄປຖາມເຈົ້າຂອງທີ່ດິນນະ ຫຼາຍອີ່ຫຼີເຫັດ. ຫຼາຍ. ເພິ່ນເອົາມາແຕ່ໃສ ເພິ່ນເອົາມາຂາຍ? ຂ້ອຍວ່າຢາກຂໍຊື້ນຳເພິ່ນຢູ່. ໂອ້ຍ ຢ່າໄປຂໍຊື້. ບໍ່ ໝາຍເຖິງວ່າຂ້ອຍຢາກຊື້ນຳຄົນທີ່ມາຂາຍໃຫ້ລາວນະ. ໂດຍ. ເຂົາຕິດເປັນໂລບໍ່? ເອີ. ໂອ້ ເຂົາຕິດເປັນໂລ ໂລລະ 10,000 ກີບ. ໂອ້ ບັກຫຼາຍໆໜຶ່ງນະພີ່ນ້ອງ ເຫັດດິນເຫັດຫຍ້າຍັງອອກຢູ່. ຖ້າໄດ້ເຫັດປົ່ງທຸງຢາງຮູຫິ້ວນີ້ກໍຄັກໄດ໋ແຈ່ວກິນ. ເຈົ້າໄດ້ບໍ່ປະມານຖ້ວຍໜຶ່ງເຫັດປົ່ງ? ບໍ່ໄດ້ໄດ້ນະ ພໍກິນ ພໍຈ້ຳແຈ່ວ. ຂ້ອຍລົງໄປສວນ. ມື້ອື່ນຫາອີກເດີ ຢ່າວ່າໄດ້ຈັກ 10 ກວ່າດອກນີ້ກໍພໍແຈ່ວຢູ່ດອກ. ມື້ອື່ນຂ້ອຍຊິໄປແຕ່ເຊົ້າ. ໄດ້ຢູ່ດອກເຫັດປົ່ງ. ຈັກດອກປະມານໃຫຍ່ໆນີ້ ເຈັດແປດດອກກໍຄັກຢູ່ດອກ. ໃຫຍ່ຊ່ຳນີ້. ໂອ້ ໃຫຍ່. ຫາໃໝ່ເດີ ຊິຊື້ເອົາເດີ ເພາະຢາກເຫັດໄຄ. ຢູ່ທີ່ນີ້ເຂົາເອີ້ນເຫັດປົ່ງ ບ້ານພອນເອີ້ນເຫັດໄຄ. ກິ່ນມັນຈະແຮງໆ ດອກເຫັດໂຕນີ້ເນາະ. ໂດຍ. ປາໂທ້ ບໍ່ແມ່ນໄຟໄໝ້ຫົດເຂົ້າແລ້ວບໍ່? ວ້າ ໜ້າເປົ່າ. ລຸກແທ້ ໂອ້ຍ ລະວັງນະ ຍາມລົມນີ້ ໂອ້ ໄຟຕອກໃສ່ຫຼັງຄານີ້ ໂອ້ ງານເຂົ້າອີກແລ້ວເນາະ. ຍັງບໍ່ທັນໄດ້ທີ່ດິນລົດໄຟ. ສະບາຍດີນ້ອງປຸ້ຍ. ສະບາຍດີ. ຄືດັງໄຟແຮງແທ້ ບໍ່ຢ້ານບໍ່? ຢ້ານ ແຕ່ມັນລົມນີ້ນະ. ອັນນີ້ເນາະແມ່ນ້ອງ ໝາກຖົ່ວເພິ່ນ ແຕ່ລະເທື່ອເພິ່ນກໍໃຫ້ບ່າວພອນຫຼາຍຄັ້ງແລ້ວໄດ໋ ເຊິ່ງບ່າວພອນກໍກິນຈົນເປີດພຸ້ນແຫຼະ ເພິ່ນໃຫ້ ກໍຄືເພິ່ນປູກເອງ ເພິ່ນໄປປູກຢູ່ໃນດິນຂອງເຂົາເຈົ້າເນາະ. ເພິ່ນກໍເກັບມາເທົ່ານີ້ ບາງທີກໍເອົາໄປຂາຍ. ລະວັງເດີນ້ອງປຸ້ຍເດີ. ໂດຍ. ໄຟໄໝ້ເຮືອນເຈົ້າໄດ໋. ແຕ່ມັນລົມແຮງ. ລົມພັດໆມາທາງພີ້ ພີ່ນ້ອງເອີຍ ນີ້ ທາງພີ້ພັດບໍ່ໄດ້ມີຝາຂັງ. ສະແດງວ່ານ້ອງປຸ້ຍເນາະ ເປັນຄົນແບບໜຶ້ງເຂົ້າໜຶ້ງນ້ຳແທນພໍ່ແທນແມ່ເນາະ. ໂດຍ. ຕື່ນແຕ່ເຊົ້າໜຶ້ງເຂົ້າເລີຍ. ແມ່ນບໍ່? ໂດຍ. ບາງເທື່ອກໍຕື່ນມາແຕ່ 3 ໂມງ ບາງເທື່ອກໍ 4 ໂມງ. ຕື່ນຕີ 3 ພຸ້ນນະ? ໂດຍ. ປາໂທ້ ຕື່ນມາເຮັດອີ່ຫຍັງແຕ່ເດິກແຕ່ດື່ນແທ້? ຕື່ນມາໜຶ້ງເຂົ້າ. ໜຶ້ງເຂົ້າແລ້ວໄປໃສຕໍ່? ແລ້ວໜຶ້ງເຂົ້າແລ້ວໄປຕັກນ້ຳ. ຕັກນ້ຳແລ້ວໄປໃສຕໍ່? ຕັກນ້ຳແລ້ວຄ່ອຍຢູ່. ບາງມື້ກໍໄປຫາເຫັດ ຫາ ໂດຍ. ຫາໜໍ່ໄມ້. ໂດຍ. ນັ່ງສຸມຢູ່ນີ້ຕະຫຼອດແຫຼະເນາະ. ໂດຍ. ຈົນມັນສຸກພຸ້ນແຫຼະເນາະ. ໂດຍ. ໂອ້ ກິນໃສເຫັດ ເບິ່ງ ຢາກເບິ່ງເຫັດຫຼາຍໆແທ້ບໍ່? ກິນແຫຼະ. ກິນເບິດແຫຼະ? ໂດຍ. ເອົາລະ ຄິດວ່າຍັງຊັ້ນດອກ. ໂອ້ຍ. ອໍ ບ່າວພອນລືມເອົານ້ຳຫວານມາໃຫ້ ນ້ອງໄກ່ທອງ. ໄປເອົານ້ຳຫວານ ໄປເອົານ້ຳຫວານໄປນຳກະຕ່າໂລດອ້າຍ ໄປຫຍິບເອົາໂລດ ໄປຈັບເອົານ້ຳຫວານສີ່ຖົງ. ເຫັນບໍ່ລົດສີຂາວນະ ໃນກະຕ່ານະ ຫຍິບມາໂລດ. ລົດເວັບເດີ. ເບິ່ງໜຶ້ງຫຼາຍປານໃດເຂົ້າເຈົ້າ? ເຮີ້ຍ ຫຼາຍປານໃດເນາະ? ໂດຍ. ບໍ່ຫຼາຍປານໃດພີ່ນ້ອງ. ຫາ ມື້ໃດອັນອານາງມາ? ຍັງບໍ່ຮູ້ເລີຍ. ລາວວ່າມື້ອື່ນຊິມາ. ແຕ່ວ່າແຕ່ໄງເນີລິງກ້ອຍດອຍ. ມ້າງນີ້ກະຄືນສູ່ສະພາບເດີມບໍ່ໄດ້ແລ້ວເນາະ ເຮືອນເຈົ້ານີ້ເນາະ. ໄປເບິດແລ້ວເນາະພີ່ນ້ອງ ກະຊິເປັນຕູບ ເຮັດຕູບນອນແຫຼະບັດນີ້ ລູກຫຼາຍຄົນ. ໃສ ເພິ່ນບໍ່ໄດ້ໄປເອົາບໍ່? ເພິ່ນບໍ່ກ້າໄປເອົາບໍ່? ເພິ່ນບໍ່ກ້າໄປເອົາບໍ່? ຍາມໜາວນີ້ໜາວແຮງແຫຼະເນາະແມ່ເນາະ. ໂດຍ. ເປັນປ່ອງວ່າຊີ້ນີ້. ຍາມໜາວມີດີ ດຽວນີ້ລະ ະສາມສີ່ຄົນນອນກອດກັນ. ລູກຫັ້ນຄົນໜາວແຮງ. ເວລາຝົນຕົກຫັ້ນລະປົບ ປົບບໍ່? ໂດຍ. ຝົນນີ້ຈະເຂົ້າຊ່ວງນີ້ເລີຍເນາະ ເຂົ້າເບິດເລີຍຊ່ວງນີ້. ໂດຍ ເຂົ້າໝົດປຽກ. ບໍ່ຢູ່ເລີຍ ມັນປຽກ. ຖ້າພາຍຸແຮງໆ ພາກັນເຮັດໄດ້ຊະ ພາຍຸເຂົ້າແຮງໆ. ເຮັດໄດ້ ພາຍຸເຂົ້າແຮງ ກໍຢູ່ແບບນີ້ແຫຼະ. ອົດຢູ່ໄປນີ້. ໂດຍ. ຫອບເສື້ອຜ້າ ຫອບນັ້ນຫອບນີ້ ຍ້າຍໄປແຈນັ້ນແຈນີ້ແຫຼະເນາະ. ໂດຍ. ຊອກບ່ອນຢູ່ ມັນປຽກໝົດ. ຄັນລົມທາງນັ້ນກໍໝົດປຽກ ຄັນລົມທາງນີ້ຫັ້ນ ລົມແຮງຫັ້ນ ໄປຢູ່ທາງນັ້ນ. ຍ້າຍໄປຍ້າຍມາເນາະ. ໄປບໍ່ນ້ອງປຸ້ຍ ໄປທຳງານ? ບໍ່ກ້າໄປ. ຮະ? ບໍ່ກ້າໄປ. ໄປກັບໝູ່ນີ້ໄປບໍ່? ບໍ່ຮູ້. ຖາມມື້ນັ້ນຄືວ່າຢາກໄປຊະ. ຢາກໄປ ແຕ່ບໍ່ກ້າໄປ. ເອົາແລ້ວ ໄປທຳຢູ່ວຽງຈັນນີ້ເດ້ຊະ ບໍ່ກ້າຄືກັນ. ໂດຍ. ຢ້ານໄປ ຢ້ານບໍ່ມີໃຜຫາບນ້ຳ. ອໍ ຮະ? ຢ້ານບໍ່ມີໃຜຫາບນ້ຳຊ່ວຍແມ່ ກໍເລີຍບໍ່ຢາກໄປ. ໂດຍ. ນ້ອງອານາງເດ້ ອານາງກໍຊິໄປບໍ່? ບໍ່ຮູ້. ຖ້າເຈົ້າໄປກັບນ້ອງອານາງແລ້ວຢູ່ ແລ້ວກໍນ້ອງພອນ ນ້ອງພອນເຮັດແທນໄດ້ບໍ່? ບໍ່ຮູ້. ເຊິ່ງ FC ເພິ່ນແນະນຳມາເນາະ ເພິ່ນວ່າໃຫ້ທາງອັນບ້ານນ້ອງໄກ່ທອງໃຊ້ນ້ຳອັນນີ້ໄດ້ບໍ່ ເພິ່ນວ່າເນາະ. ກະທາງເພິ່ນກະອາດຈະບໍ່ກ້າເນາະ. ໂດຍ. FC ເພິ່ນແນະນຳມາເນາະພີ່ນ້ອງ. ເພິ່ນກະບໍ່ກ້າຄືວ່າຫັ້ນລະ. ບໍ່ກ້າເອົາ ແຕ່ວ່າຂ້ອຍບໍ່ເຄີຍເອົາ ບໍ່ເຄີຍ ບໍ່ເຄີຍເອົາຂອງໃຜ. ໂດຍ. ບໍ່ເຄີຍໃຊ້ຂອງໃຜຊີ້ບໍ່? ໂດຍ ໂດຍ. ແຕ່ວ່າໃນໃຈເຈົ້າ ແຕ່ວ່າໃນໃຈຂອງລາວວ່າດີແລ້ວ ດີແລ້ວ ແຕ່ວ່າຂ້ອຍຍັງບໍ່ຮູ້ຈິດໃຈຂອງລາວ ເລີຍບໍ່ກ້າເອົາ ບໍ່ເຄີຍ ແຕ່ກີ້ແຕ່ກ່ອນບໍ່ເຄີຍເຮັດ. ໂດຍ ໂດຍ. ຜັກຖົ່ວໄຮ່ເນາະ. ຢາກກິນບໍ່? ຖ້າກິນກໍຫຍິບເອົາ. ກິນຢູ່ ຊິຊີມເບິ່ງ. ງົວເຂົ້າສວນ ຖ້າໄດ້ຫຼາຍກວ່ານີ້ແຫຼະເນາະ. ງົວກິນໝົດ ງົວກັບຄວາຍ. ບໍ່ໄດ້ຂາຍ. ຫວານ ອະລ່ອຍມາກພີ່ນ້ອງ. ຢາກຕຳແຈ່ວຄາງເຜັດແຮມໆ ຕຳໃສ່ໃບຫົວຫອມ ຈ້ຳກິນ ກິນຫຼາຍກະຕື່ນທ້ອງ ທ້ອງຜູກ. ອັນນີ້ກໍຍ້ອນກິນໜໍ່ໄມ້ຫຼາຍແຫຼະ ຈັ່ງເປັນກະເພາະ. ບໍ່ໄດ້ເປັນ. ແມ່ນ ເຂດບ້ານເຮົານະມັກເປັນກະເພາະເນາະ. ໂດຍ. ກິນໜໍ່ໄມ້ ກິນເຄັມ ກິນເຜັດ ກິນແນວແບບບໍ່ມີສານອາຫານນັ້ນນະ ຈະມັກເປັນເຂດນອກ. ນ້ອງປຸ້ຍກໍເປັນກະເພາະບໍ? ໂດຍ. ໂອ້ ມີຢາກິນຫຼືຍັງ? ມີແລ້ວ. ກິນແລ້ວ? ໂດຍ. ໃຜພາໄປຊື້? ບໍ່ຮູ້ ບໍ່ຈັກບ່າວຫຍັງ. ບ່າວນ້ອຍມັ້ງບໍ? ໂດຍ. ບ່າວນ້ອຍມັ້ງໄປ. ຍາມໜາວເດ້ພີ່ນ້ອງ ລົມພັດວີໆລະ. ຍາມໜາວນີ້ເໝາະຢູ່ເນາະ ອັນ ໂດຍ ດັງໄຟແລ້ວກະເຜົາເຂົ້າໄປນຳ. ສະແງດດູ. ຄືໃສ່ເສື້ອໂຕເກົ່ານ້ອງປຸ້ຍ? ມີເສື້ອຈັກໂຕ ຈັກຊຸດ? ສີ່ຊຸດ. ສີ່ຊຸດທັງເບິດນະ? ໂດຍ. ຊຸດໜຶ່ງໃສ່ຈັກມື້? ສອງມື້. ສອງມື້. ກໍປົກກະຕິຢູ່ເນາະ. ໂດຍ. ສີ່ຊຸດໜຶ່ງບໍ່? ໂດຍ. ຄິດວ່າປະມານເຈັດແປດ ສະແດງວ່າຍັງຂາດເສື້ອຜ້າຢູ່ເນາະ. ຍັງຢາກໄດ້ຢູ່ບໍ່ເສື້ອຜ້າ? ບໍ່ມີເງິນ. ສົມມຸດວ່າມີເງິນນີ້ຢາກໄດ້ບໍ່? ໂດຍ. ສີ່ຊຸດ ນ້ອງອານາງກໍສີ່ຊຸດບໍ່? ໂດຍ. ເປັນໄດ້ນ້ຳກິນເບິດແລ້ວ ຍັງລະວະ? ຍັງ. ຢ່າບອກນະ ຍອມກິນ. ບໍ່ຍອມຕິ? ຖ່ານເບິດ ດຽວຊິສັ່ງມາໃຫ້ໃໝ່. ເອົາເທື່ອລະຫ້າຕຸກ ເຈັດຫ້າ 35 35,000 ກີບ ຫ້າຕຸກ ເຂົາເຈົ້າມາສົ່ງ. ຖ້າວ່າໄປເອົາເອງກໍຕຸກ 5,000 ຫ້າຫ້າ. ຫ້າຫ້າ 25. ອັນນີ້ເພິ່ນມາສົ່ງໃຫ້. ແຕ່ກ່ອນກິນນ້ຳຢູ່ໃສ ແຕ່ກ່ອນ? ນ້ຳຂຸດບໍ່ໃນດິນເນາະ ໄປຕັກເອົາບໍ່? ຜູ້ໃດຜູ້ຢູ່ແຄມເຊພຸ້ນແຫຼະເນາະ ບ່ອນໄປເບິ່ງດິນພຸ້ນແຫຼະເນາະ. ໂດຍ. ໂອ້ ບ່ອນໄປຕັກແຖວເຮືອນອ້າຍແກ້ວພຸ້ນ. ໂດຍ. ໂຊນນັ້ນໄກໆ. ເອົາລະນ້ອງປຸ້ຍ ແລ້ວກະທັງແມ່ ບັດນີ້ຂ້ອຍຊິຂໍໂຕຈົບຄລິບກ່ອນເດີ. ໂດຍ. ມີແຕ່ວ່າເລື່ອງດິນນີ້ ມີແຕ່ວ່າມື້ອື່ນກະບ່າວພອນຊິໄປສອບຖາມເຈົ້ານະເບິ່ງກ່ອນເນາະ. ໂດຍ. ໄປສອບຖາມເຈົ້າເບິ່ງນະກ່ອນ ແລ້ວກະຖ້າວ່າໄດ້ກວ້າງ ສົມມຸດໄດ້ກວ້າງກວ່ານີ້ກະບາງທີກະຊິເທໄປຢ່າງນັ້ນເນາະ. ໂດຍ. ສົມມຸດໄດ້ 20 ຄູນ 30 ມື້ອື່ນຈັ່ງຊິໃຫ້ຄຳຕອບເນາະ. ອາດຈະເປັນມື້ຮືຕົກລົງກັນເນາະພີ່ນ້ອງ. ເອົາໄປກ່ອນເດີນ້ອງຕູ້ ໂດຍ ນ້ອງມຸ້ຍ ນ້ອງປຸ້ຍເນາະ. ໂດຍ. ເອີ້ນແຕ່ນ້ອງຕຸ້ຍ ນ້ອງຕຸ້ຍນີ້ຢູ່ບ້ານນາປາຊູ ນ້ອງປຸ້ຍ ສະຫຼະອຸຍ ປໍປຸຍ ໄມ້ເອກປຸ້ຍ ໂທປຸ້ຍ ຫຼືວ່າມາຕີຈັກກະວາ. ເອົາໄປກ່ອນ ສະບາຍດີ. ສະບາຍດີ. ສະບາຍດີນ້ອງໄກ່ທອງ. ມາແຕ່ໃສ? ໄປເອົາແລ້ວນ້ຳຫວານນະ. ບໍ່ກ້າໄປເອົາ ດຽວຊິເອົາມາໃຫ້ຊະ. ເອົາ ຫວ່າງຢານີ້ໃຊ້ນ້ອງໄກ່ທອງໄປເອົາເນາະພີ່ນ້ອງ ເພິ່ນບໍ່ກ້າໄປເອົາເນາະ ກໍເລີຍເອົາມາໃຫ້ເພິ່ນຕາມຫຼັງ. ຂອບໃຈ. ເປັນນ້ຳຫວານເນາະ ສີ່ຖົງເນາະພີ່ນ້ອງ ແລ້ວກໍໄດ້ສັ່ງນ້ຳມາໃຫ້ເພິ່ນເພີ່ມເຕີມເນາະ ກໍຄືເອົາມາອີກສອງຕຸກ ສອງຕຸກ ສອງເຈັດ 14 14,000 ກີບ. ບອກເພິ່ນລະບໍ່ນ້ອງປຸ້ຍ? ເອົາສອງຕຸກໄດ໋. ໂດຍ. ເອົາໄວ້ 14,000 ເນາະ. ໂອເຄນະພີ່ນ້ອງ ສຳລັບຄລິບນີ້ຂໍຕົວຈົບຄລິບພຽງສ່ຳນີ້ກ່ອນ. ຕິດຕາມ EP ຕໍ່ໄປ ຫຼືວ່າວັນພຸ່ງນີ້ຈະດຳເນີນການຖາມທີ່ດິນໃໝ່.